ດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ມື້ນີ້ຕູມຕາມເອງໄດ້ພາທ່ານຜູ້ຊົມມາອັບເດດເຖິງຂ່າວສານບ້ານເມືອງຂອງປະເທດເຮົາ, ນັ້ນກໍຄື ສປປ ລາວ ວ່າໃນໄລຍະທີ່ຜ່ານມາມີຄືແນວໃດແດ່, ໂດຍສະເພາະແມ່ນມີການປັບປຸງອົງການຈັດຕັ້ງຂອງພັກຂອງລັດ, ຫຼາຍກະຊວງກໍໄດ້ມີການຍຸບເລີກ ແລະ ກໍມີການໂຮມເຂົ້າກັນ. ເຊິ່ງອີງຕາມມະຕິຂອງຄະນະບໍລິຫານງານສູນກາງພັກວ່າດ້ວຍການປັບປຸງກົງຈັກການຈັດຕັ້ງທີ່ອອກມາໃນວັນທີ 12 ມີນາ ປີ 2025 ນີ້, ເຊິ່ງການປັບປຸງເພື່ອແນໃສ່ໃຫ້ມີຄວາມກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງ ແລະ ເກີດຜົນປະໂຫຍດຢ່າງສູງ. ເຊິ່ງການຮວບຮວມເອົາກະຊວງຕ່າງໆ ຫຼື ຍຸບເລີກກະຊວງຕ່າງໆ ຈາກ 18 ກະຊວງ ໃຫ້ເຫຼືອ 13 ກະຊວງ ມີຄືດັ່ງນີ້: ໂຮມເອົາກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ, ເອີ້ນຊື່ວ່າກະຊວງການເງິນ. ໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ເອີ້ນຊື່ວ່າກະຊວງອຸດສາຫະກຳ ແລະ ການຄ້າ. ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້, ຊື່ໃໝ່ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກງານຄຸ້ມຄອງລັດຖະກອນ, ວຽກການແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງ. ນອກຈາກນີ້, ອົງການອື່ນໆທີ່ເຫັນວ່າມີຄວາມສອດຄ່ອງ, ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ ແລະ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ ເອີ້ນຊື່ວ່າ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ສຳລັບວຽກກົງຈັກລະອຽດກົມຂອງແຕ່ລະກະຊວງທີ່ຖືກໂຮມ, ຍຸບ, ໂອນ ຈະໄປຂຶ້ນກັບກະຊວງອົງການໃດນັ້ນ, ມອບໃຫ້ຄະນະປັບປຸງກົງຈັກຄົ້ນຄວ້າ ແລະ ສະເໜີກົມການເມືອງສູນກາງພັກຕົກລົງ. ແລະ ນີ້ກໍເປັນການຍຸບເລີກຈາກ 18 ກະຊວງ ມາເຫຼືອ 13 ກະຊວງ ເພື່ອໃຫ້ມີການປະສິດທິພາບຂອງວຽກງານມີການເພີ່ມຂຶ້ນເນາະ. ກໍຂອບໃຈສຳລັບການຕິດຕາມ. ຢ່າລືມກົດໄລ, ກົດແຊ ແລ້ວກໍກົດ Subscribe ໃຫ້ກັບຊ່ອງຕູມຕາມອອນທົວແດ່ເດີ້. ຫວັງວ່າການປ່ຽນແປງກ່ຽວກັບລະບົບຕ່າງໆໃນການຈັດຕັ້ງຂອງພັກຂອງລັດ ຈະມີໃບໜ້າໃບຕາທີ່ດີຂຶ້ນເນາະ, ເພາະວ່າປະເທດເຮົານີ້ກໍພົບກັບບັນຫາມາຫຼາຍແລ້ວເນາະທ່ານຜູ້ຊົມ. ຂໍຈົບພຽງເທົ່ານີ້, ແລ້ວເຈີກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.